ເດີ ອ້າຍນ້ອງເຮົາ ຊ່ວງນີ້ກະໄດ້ໂອກາດດີເນາະ ເກັບພາບນະ ເລັກໆນ້ອຍໆ ເອົາໄວ້ໃຫ້ພີ່ໃຫ້ນ້ອງເບິ່ງນີ້ແຫຼະ ຢູ່ໃນໂຮງງານກ້ວຍເຮົາເດີ ອ້າຍນ້ອງເຮົາ ຄອຍເບິ່ງໄປນຳກັນ ຕອນພະນັກງານເພິ່ນເຮັດວຽກຢູ່ໃນໂຮງງານກ້ວຍ. ພີ່ນ້ອງ ແທ້ຈິງແລ້ວຜູ້ສາວໂຮງງານກ້ວຍກໍມີແຕ່ຜູ້ຈົບງາມໆເລີຍພີ່ນ້ອງເດີ. ມາສ່ວນຫຼາຍກໍມາແຕ່ທຸກຫົນທຸກແຫ່ງຂອງປະເທດລາວນີ້ແຫຼະ ແຕ່ວ່າໄດ້ມາຢູ່ໂຮງງານກ້ວຍເຮົານີ້ກໍ ຈັກຊິວ່າຈັ່ງໃດ ມີແຕ່ຜູ້ຈົບງາມໆຂຶ້ນນະ ອັນນັ້ນເດີ. ຊ່ວງນີ້ກໍວຽກກໍຊິແລ້ວແດ່ ແຕ່ວ່າອ້າຍນ້ອງຈຳນວນໜຶ່ງກໍອະນາໄມ ແຕ່ວ່າຈຳນວນໜຶ່ງກໍຍັງເຮັດວຽກຢູ່. ອັນນີ້ເພິ່ນເປັນຊຸບເປີໄວເຊີຢູ່ໂຕ 3 ເພິ່ນມາແຕ່ເຊກອງ ເປັນພະນັກງານແພັກແກັດເດີ. ຫັ້ນກໍແມ່ນ້ອຍ ຕຸ້ຍໆນະ ຕຸ້ຍໆ ແມ່ນ້ອຍ ແມ່ນ້ອຍນະ. ໂອ້ຍ ຈ້າງເງິນຄັກແລ້ວ. ບໍ່ໄດ້ດອກເດີ.